ສະບາຍດີສູ່ຜູ້ສູ່ຄົນ ຂອງວັນທີ 30 ເດືອນ 4 2026 ພີ່ນ້ອງ. ມື້ນີ້ມີກິດຈະກຳຮັບລູກຄ້າ one day trip ພີ່ນ້ອງ ທ່ຽວໃນເມືອງທ່າແຂກເນາະ. ກ່ອນໄປຮັບລູກຄ້າກະມານັ່ງສາມັກຄີກາເຟເນາະ ທີ່ລິມໂຂງເນາະ ຝັ່ງນະຄອນ ຝັ່ງທ່າແຂກເຮົານີ້ເນາະ. ກັບໄປນ້ອງທີມງານລົດຕູ້ເນາະ ທ່ອງທ່ຽວທ່າແຂກ. ກ່ອນໄປຮັບລູກຄ້າເດີພີ່ນ້ອງ ນັ່ງຫຼິ້ນກ່ອນ ຢູ່ໃກ້ໆດ່ານນີ້ແຫຼະ ດ່ານທ່າເຮືອເນາະ. ຫຼັງຈາກກິນກາເຟແລ້ວກໍມາຮັບລູກຄ້າທີ່ໜ້າດ່ານທ່າເຮືອທ່າແຂກເນາະ. ໂປຣແກຣມ one day trip ທ່ຽວທ່າແຂກເນາະ. ໄປຍ່າງ ພໍດີລູກຄ້າກຳລັງຂຶ້ນເຮືອມາເນາະ. ຕອນນີ້ພົບລູກຄ້າແລ້ວເນາະ ເຊີນລູກຄ້າມາຂຶ້ນລົດເນາະ. ລູກຄ້າມາຄົບເບິດທຸກຜູ້ທຸກຄົນແລ້ວເນາະ ແປດຄົນເນາະ. ຄົບແລ້ວແປດຄົນ. ຈັດໄປພີ່ນ້ອງ. ໂປຣແກຣມແລກເຮົາມາຂໍພອນພະທາດສີໂຄດຕະບອງ ພະທາດຄູ່ບ້ານຄູ່ເມືອງຂອງຊາວເມືອງທ່າແຂກ ແຂວງຄຳມ່ວນກັນກ່ອນເນາະ. ຕໍ່ໄປກະຄາເຟເນາະ ຄາເຟຊົງລາວ ຢູ່ໃກ້ໆທາດເມືອງເກົ່າເຮົານີ້ເນາະພີ່ນ້ອງ. ເປັນບ້ານຊົງເກົ່າເນາະ ມີກາຟອກກາເຟ ນັ່ງຫຼິ້ນຊົມວິວເນາະ ຖ່າຍຮູບຕາມສະບາຍເລີຍພີ່ນ້ອງ. ຈັດໄປ. ອັນນີ້ມີຂະໜອກຂະໜົມອີກເດີພີ່ນ້ອງ ແລ້ວກະນັ່ງຊົມບັນຍາກາດເນາະ ແລະ ໄດ້ກາເຟແລ້ວເນາະ. ຕໍ່ໄປອອກໄປເຂດນອກແດ່ພີ່ນ້ອງ ເຂດທຳມະຊາດແຖວນອກແດ່ ເດີນທາງໄປທີ່ຖ້ຳໜອງປາເຊື່ອມພີ່ນ້ອງ. ຖ້ຳໜອງປາເຊື່ອມເດີ ຫ່າງຈາກຕົວເມືອງທ່າແຂກປະມານ 10 ປາຍໂລດອກ. ຕອນນີ້ຮອດທາງເຂົ້າລະ ຖ້ຳໜອງປາເຊື່ອມເນາະ. ຕອນນີ້ເຮົາກໍມາແວ່ຊື້ປີ້ກ່ອນເນາະພີ່ນ້ອງ ສູງບໍ່ເກີນ 130 ແມັດເນາະ ຈະເຂົ້າຟຣີ 130 ເຊັນຕິແມັດເຂົ້າຟຣີ. ຕອນນີ້ກໍຈ່າຍເງິນຈ່າຍຄຳເນາະ. ເດັກນ້ອຍຢູ່ໃນລົດສອງຄົນເນາະ ບໍ່ເກີນເລີຍຟຣີ ເສຍແຕ່ຫົກຄົນເນາະ ທັງໝົດແປດຄົນ. ເຂົ້າໄປທາງໃນຖ້ຳ ຈະມີລານຈອດລົດເນາະ ຈອດລົດກະໃຫ້ລູກຄ້າເຂົ້າໄປດ້ານໃນຖ້ຳເນາະ. ຍື່ນປີ້ຢູ່ທາງໜ້າປາກຖ້ຳ ຈະມີໄກທ້ອງຖິ່ນພາເຂົ້າໄປເນາະ. ບັນຍາກາດໃນຖ້ຳ ເຂດໂຊນທີ່ວ່າຂ້ອຍຍ່າງໄດ້ກໍປະມານສ່ຳນີ້ເນາະພີ່ນ້ອງ. ເກັບບັນຍາກາດເລັກໆນ້ອຍໆຂອງຖ້ຳໜອງປາເຊື່ອມມາຝາກເດີ. ອັນນີ້ມີປາເຊື່ອມເດີ ຢູ່ຂ້າງໃນນີ້ເດີພີ່ນ້ອງ. ຈັດໄປ. ຊ່ວງລໍລູກຄ້າກະປະມານນີ້ເນາະ ຫຍິບເອນຕົວໜ້ອຍໜຶ່ງ ພັກຜ່ອນໜ້ອຍໜຶ່ງ. ລໍຖ້າລູກຄ້າເນາະ ປະມານ 30 ຫາ 40 ນາທີເນາະ ຢູ່ຖ້ຳໜອງປາເຊື່ອມເນາະ. ຕໍ່ໄປກໍຈຸດສຳຄັນເນາະ ກໍທ່າຝຣັ່ງວັງສີຄາມເນາະພີ່ນ້ອງ ໃຫ້ລູກຄ້າມາກິນເຂົ້າທ່ຽງຢູ່ນີ້ ພໍດີ 12 ໂມງ 10 ນາທີເນາະພີ່ນ້ອງ. ທ່າຝຣັ່ງວັງສີຄາມ ເປັນສາຍນ້ຳມາຈາກທຳມະຊາດເນາະ ມີຂົວແດງຂ້າມໄປຝັ່ງ ນັ່ງເຮືອນແພສັ່ງອາຫານກິນ ຢ່ອນຂາ ຫຼິ້ນປາ ພາຍເຮືອ ຄາຍັກ ຫຼິ້ນນ້ຳໄດ້ສະບາຍເນາະພີ່ນ້ອງ. ຕອນນີ້ກະຢູ່ໃນບັນຍາກາດພໍດີຫຼິ້ນນ້ຳເນາະ ອາກາດຮ້ອນ. ໂຕນີ້ກະລູກຄ້າຫຼິ້ນນ້ຳ ຢ່ອນອາຫານປາເນາະ. ອັນນີ້ກົງເບັງລອຍນ້ຳເນາະ. ຢູ່ໃກ້ໆກໍມີເຮືອນແພສຳລັບພັກເຊົາເນາະ ຂອງທ່າຝຣັ່ງເພິ່ນເນາະ ຈະມີພັກເທິງບົກເທິງນ້ຳເນາະ. ຕິດຕໍ່ໄດ້ເນາະ. ຕອນນີ້ກະລູກຄ້າຂໍຕັດຫຼາຍໂປຣແກຣມເນາະ ບໍ່ວ່າຖ້ຳແອ່ນບໍ ຫຼືວ່າໃນຕົວເມືອງເນາະ. ເພິ່ນມາຂໍແວ່ຕະຫຼາດຊະວ່າ ເພິ່ນວ່າ ແລ້ວກະສົ່ງທ່າເຮືອເນາະ. ຕອນນີ້ເຮົາກໍມາຮອດທ່າເຮືອ ສົ່ງລູກຄ້າເນາະ. ເພິ່ນຂໍໂປຣແກຣມໄລຍະສັ້ນ ເພິ່ນມີເວລາໜ້ອຍເນາະ ໃຫ້ມັນທັນປະມານບ່າຍ 3 ເນາະ. ຕອນນີ້ເຮົາກໍກັບມາຄືນທ່າເຮືອເນາະ ທ່າເຮືອປະເພນີທ່າແຂກ ແຂວງຄຳມ່ວນເນາະ ທີ່ມີລູກຄ້າໄທຂ້າມມາເນາະ ໃຊ້ບໍລິການເນາະ. ເຂົ້າມາສົ່ງເພິ່ນທາງໃນເລີຍເນາະ. ຂໍອະນຸຍາດເຈົ້າທີ່ເຈົ້າທາງເພິ່ນເນາະ ພື້ນທີ່ຂໍສົ່ງເພິ່ນເນາະ. ບາຍບາຍສູ່ຜູ້ສູ່ຄົນ ແລ້ວພົບກັນໃໝ່ເນາະ. ຂໍຂອບໃຈທຸກຄົນ ໃຜສົນໃຈໂປຣແກຣມ one day trip ທ່ຽວໃນເມືອງທ່າແຂກ ຕິດຕໍ່ຫາໄດ້ເດີພີ່ນ້ອງ. ຂໍຂອບໃຈເດີ. ບາຍບາຍສູ່ທຸກຄົນ ກັບຕຽມງານຕໍ່ ມື້ອື່ນຈັດໄປອີກ ໂປຣແກຣມ one day trip ຕໍ່. ສົ່ງທ່າເຮືອແລ້ວກັບບ້ານ. ມື້ອື່ນວັນກຳມະກອນ ວັນແຮງງານເນາະ ວັນກຳມະກອນຫັ້ນແຫຼະ. ໄປອີກໜຶ່ງທຣິບ ບາຍບາຍສູ່ຜູ້ສູ່ຄົນ.